ປ້ຳຈະເປັນຂອງ Z800 ເນາະ. ສີລົດຈະເປັນຊຸດສີເບີກແທ້ຈາກສູນເນາະ. ດຽວ ຢູ່ນີ້ກໍມີ ຢູ່ນີ້ກໍໄລ່ເນາະ. ແມ່ນ ໄລ່ຮອດທີ່ໄດ້ ອີ່ຫຼີເນາະ. ນີ້ເນາະ ໃຜເຫັນກໍທັກໄດ້ເນາະ ເຈົ້າຂອງລົດນີ້ເນາະ ຂອງແທ້ເນາະ. ຊິໄປລັດຕີລາວໄດ້. ໂອເຄເນາະ ກ່ອນອື່ນກໍຕ້ອງຂໍກາບສະບາຍດີທ່ານຜູ້ຊົມທຸກທ່ານເນາະ ຍິນດີຕ້ອນຮັບເຂົ້າສູ່ LA Racing Channel ເຊັ່ນເຄີຍເນາະ. ມື້ນີ້ເຮົາຈະມາຣີວິວລົດຄັນນີ້ເນາະ ຢູ່ທີ່ສະຖານທີ່ແມ່ນຂ້າງວຽງຈັນເຊັນເຕີເລີຍເນາະ. ດຽວເຮົາຈະມາພົບກັບເຈົ້າຂອງລົດເລີຍເນາະ ມື້ນີ້ເນາະ. ສະບາຍດີເນາະ ມື້ນີ້ເຮົາກໍຈະມາຣີວິວໃຫ້ກັບທາງເພຈ ເຊິ່ງເປັນລົດລຸ້ນເວຟ 125 ເຊິ່ງໃສ່ຊຸດສີຂອງອັນນ່າ 125i ເນາະ. ຊຸດແຕ່ງເລີ່ມຈາກຊຸດທາງໜ້າເລີຍເນາະ. ຊຸດທາງໜ້າກໍຈະມີອັນນ່າ ຈານດິສເນາະ ເຊິ່ງເປັນຂອງລົດ NSR. ໂອ້ NSR ເນາະ. NSR ແລ້ວກໍປ້ຳຈະເປັນຂອງ Z800 ເນາະ. ຂອງ Z800 ໄດ້ໝົດບໍ່? ແມ່ນລະ ເປັນຂອງ Z800. ເອົາມາໃສ່ບໍ່? ຕ້ອງໄດ້ແປງຫຍັງບໍ່ເຈົ້າ? ຕ້ອງຈະມີແຕ່ອັນນ່າ ດັດຂາຈັບປ້ຳເນາະ. ໂອ້ ຂາຈັບປ້ຳ. ແມ່ນລະ ແລ້ວກໍໃຊ້ແຜ່ນຮອງຈານເພີ່ມຊ່ວຍ. ໂອ້ ຖ້າສົມມຸດນີ້ຄົນອື່ນຢາກໃສ່ນີ້ ສາມາດເຮັດໃຫ້ໄດ້ບໍ່ນີ້? ສາມາດເຮັດໃຫ້ໄດ້ ເຂົ້າມາຕິດຕໍ່ທາງຮ້ານເນາະ. ໂອ້ ທາງຮ້ານເນາະ ດຽວເຟສບຸກຂອງເຈົ້າຂອງຮ້ານເຮົາຈະຖິ້ມໄວ້ໃຫ້ທ້າຍຄລິບເນາະເຈົ້າ. ສາຍປ້ຳນ້ຳມັນເບກໜ້າເນາະ ຂອງສະຫຍາມ. ຂອງສະຫຍາມເນາະ ຈາກທາງຮ້ານ 46. ໂອ້ ຮ້ານ 46. ມາໃຫ້ມັນເຂົ້າຂະໜາດເຄື່ອງໃນ. ໂອ້ ສັ່ງຕັດມາເລີຍເນາະ ຂອງແທ້ເນາະ ຕ້ອງເກັບງານໜ້ອຍໜຶ່ງເນາະ. ຕໍ່ໄປເລີຍເຈົ້າ. ແລ້ວກໍຈະມີຂອບລາງ ຈະເປັນຂອງລາງຂອງອາກອນເນາະ. ອາກອນເນາະເຈົ້າ. ແລະ ຢາງເຮົາຈະໃຊ້ເປັນຂອງ IRC. ໂອ້ IRC ຂະໜາດເທົ່າໃດເຈົ້າ? ຂະໜາດໂຕນີ້ 225 ເນາະ. ໂອ້ 225. 225 ລາຍຊື່. ມາຊຸດເທິງເລີຍເຈົ້າ. ຊຸດເທິງກໍຈະມີປ້ຳເບກ ຈະເປັນຂອງອັນນ່າ ນິນຊິນເນາະ ແລ້ວກໍ ນິນຊິນເນາະ. ປະກັບເລັ່ງຈະເປັນຂອງເບີກມາຈາກສູນ ຈາກ ໂອ້ ເບີກມາຈາກຍີ່ປຸ່ນເລີຍບໍ່? ຍີ່ປຸ່ນ. ໂອ້ ຈາກສູນເນາະ ເປັນອັນນ່າ ມືສອງ ປອກແຮນ MTX ເນາະ. ປອກແຮນຂອງ MTX ດຽວຂ້ອຍຂໍຖ່າຍກ່ອນ. ມີໜ້າໄມເດີມໆບໍ່? ໜ້າໄມ. ແມ່ນລະ ເຂັມໄມຈະເປັນອັນເດີມ ເບີກ ໂອ້ ເບີກຈາກສູນເນາະ. ດຽວ ຈະເປັນໄມດິຈິຕອນເນາະ. ເອົາກະແຈມາໃຫ້ເບິ່ງດູ ເອົາກະແຈມາໃຫ້ເບິ່ງດູ. ມີສົບເນາະ. ໂອ້ ເປັນເພີ່ມຄວາມສວຍງາມ. ໃຜສົນໃຈຕິດຕໍ່ໄດ້ເນາະ ມີຂາຍ ມີສະຕັອກ. ໂອເຄ ອັນນີ້ແມ່ນຫຍັງເນາະນີ້ເນາະ? ນີ້ແມ່ນບູດເນາະ ໃຊ້ແທນຮອງແຫວນຈັກປະຕາເພື່ອຄວາມສວຍງາມເນາະ. ໂອ້ ເປັນງານກຶ່ງຈາກທາງຮ້ານເຮົາອີກ. ໂອ້ ທາງຮ້ານເອງເນາະ. ລາຄາເທົ່າໃດນີ້? ລາຄາອັນໜຶ່ງຈະຕົກຢູ່ອັນນ່າ ຊຸດໜຶ່ງ 200 ບາດເນາະ. ຊຸດ ສາມໂຕ ສາມໂຕພ້ອມໃສ່ເລີຍເນາະ. ແມ່ນລະ ມີສາມໂຕພ້ອມໃສ່ເລີຍ. ສ່ວນສີລົດນີ້ເປັນສີເດີມເລີຍບໍ່ເຈົ້າ? ສີລົດຈະເປັນຊຸດສີເບີກແທ້ຈາກສູນເນາະ. ໂອ້ ເປັນສີເດີມຈາກໂຮງງານ. ສີເບີກໃໝ່ເບິດຊຸດເລີຍເນາະ. ແມ່ນລະ ພ້ອມສະຕິກເກີ. ໂອ້ ເບິດຊຸດນີ້ປະມານເທົ່າໃດເຈົ້າ? ໂຕນີ້ເບິດຊຸດລາຄາຈະຕົກຢູ່ໝື່ນ ເກືອບຢຽບໝື່ນເນາະ. ຢຽບໝື່ນ ເປັນຊຸດສີແທ້ເລີຍເນາະ. ແມ່ນລະ. ໃສ່ມາບໍ່ໄດ້ຕ້ອງແປງຫຍັງເນາະ. ແມ່ນ. ໂອເຄ ສ່ວນພວກອັນນີ້ກໍເປັນໄລນັອດເນາະ. ແມ່ນລະ. ນັອດ ໄລນັອດເລດ ເພີ່ມຄວາມສວຍງາມເນາະ. ເບິດຄັນເລີຍບໍ່ເຈົ້າ? ແມ່ນ ໄລ່ເບິດຄັນ. ໂອ້ ທຸກຈຸດເລີຍໂຕນີ້. ເກັບລາຍລະອຽດໄປທຸກຈຸດເນາະ. ນັອດນີ້ເບິດຄັນນີ້ປະມານເທົ່າໃດເຈົ້າ? ລາວໆຈະເຂົ້າຢູ່ປະມານ 6 ຫາ 7000. 6 ຫາ 7000 ທຸກຈຸດເລີຍເນາະ. ແມ່ນ ເພາະວ່າເບິດຄັນ. ດຽວ ຢູ່ນີ້ກໍມີ ຢູ່ນີ້ກໍໄລ່ເນາະ. ແມ່ນ. ໄລ່ຮອດທີ່ໄດ້ ອີ່ຫຼີເນາະ. ຂອງແທ້ເນາະ ລຸ້ນນີ້ເນາະ. ແລ້ວກະໂຊກລົດເດ ເປັນຂອງເດີມບໍ່ເຈົ້າ? ຂອງເດໂທນາເນາະ. ໂອ້ ຈະເປັນອັນນ່າ ຂອງງານຍີ່ປຸ່ນ. ຍີ່ປຸ່ນແທ້ແລ້ວເນາະ ບໍ່ມີເຊີນເຈີນເນາະ. ເດໂທນາ ໂຊວະ ຊູເປີຊັອກເນາະ. ສັ່ງໄດ້ ສົນໃຈສັ່ງນຳອ້າຍເພິ່ນໄດ້ເນາະ. ລາຄານີ້ພໍບອກໄດ້ບໍ່ເຈົ້າ? ລາຄາຢູ່ລາວໆປະມານ 1000 ກວ່າຫາ 2000 ເນາະ. 1000 ກວ່າຫາ 2000 ເນາະ ຫາສັ່ງເນາະ. ພວກຕາງໄຟນີ້ເດີມບໍ່ຕິ? ແມ່ນ ເດີມ ເບີກໃໝ່ໝົດທຸກຢ່າງ. ໂອ້ ເບີກໃໝ່ທຸກຢ່າງ. ຕອນໄດ້ລົດຄັນນີ້ມາຄັ້ງແລກເປັນລົດເກົ່າບໍ່? ເປັນຮ້າງເປັນຊາກເລີຍບໍ່? ແມ່ນລະ ເປັນຊາກມາ. ໂອ້ ແລ້ວມາປັ້ນໃໝ່ເບິດເນາະ. ແມ່ນ. ອັນນີ້ເນາະ ໃຜເຫັນກະທັກໄດ້ເນາະ ເຈົ້າຂອງລົດເນາະ ຂອງແທ້ເນາະ. ຊິໄປລັດຕີລາວໄດ້. ອັນລົດຄັນນີ້ຄືວ່າແປກໆ ຄືວ່າບໍ່ເຫັນມີຄັນສະຕາດ ມັນຫາຍໄປໃສເນາະ? ຈະໃຊ້ເປັນເພື່ອໃຊ້ສະຕາດມືເພື່ອອຸດອັນແກະຂອງແກນສະຕາດເນາະ ໃຊ້ບໍ່ໃຫ້ມີຂາສະຕາດ ເພີ່ມຄວາມສວຍງາມໄປອີກຢ່າງໜຶ່ງເນາະ. ໂອ້ ເພື່ອບໍ່ໃຫ້ຮົກຕາ. ເອີ ບໍ່ໃຫ້ມັນເກະກະຮົກຕາເນາະ. ແມ່ນ. ຖ້າເຮັດປະມານນີ້ນີ້ ເບິດປະມານເທົ່າໃດ ແບບບໍ່ໃສ່ຂາສະຕາດນີ້ ເບິດຫຼາຍບໍ່ເຈົ້າ? ຕິດຕໍ່ຫຼັງໄມເນາະ ໂຕນີ້. ຕິດຕໍ່ຫຼັງໄມເນາະ ໂຕນີ້ເນາະ. ແມ່ນ. ໃຜສົນໃຈກໍມາຖາມອ້າຍເພິ່ນໄດ້ເນາະ. ໂຕນີ້ນີ້ພັກເທົ້າເດເຈົ້າ ເປັນຂອງເດີມບໍ່ເຈົ້າ? ແມ່ນລະ ເປັນຂອງເດີມ ແຕ່ຈະເປັນຫົວຄ້ອນຢຽບຂອງອັນນ່າ ໄຮອຳເນາະ. ໂອ້ ຂອງໄຮອຳ ເປັນລົດພວກບິກໄບຄັນໃຫຍ່ໆ ຫັ້ນບໍ່ເຈົ້າ? ແມ່ນລະ ເປັນຄ້າຍໆແບບຄາເຟ. ແຕ່ສ່ວນຊຸດຫຼັງນີ້ເຈົ້າ ເດີມໆເບິດເລີຍບໍ່? ແມ່ນລະ ຊຸດຫຼັງຈະເປັນຊຸດເດີມ ຕ່າງແຕ່ມືລິງຈະເປັນອັນນ່າ ຂອງງານຂອງຕູ້ປາກນ້ຳເນາະ. ໂອ້ ຕູ້ປາກນ້ຳ. ແມ່ນລະ. ເປັນຂອງຄົນໄທບໍ່ເຈົ້າ? ແມ່ນລະ. ໂອ້ ສົນໃຈສັ່ງໄດ້ເບິດເນາະ. ຢາງຂ້າງຫຼັງນີ້ຄືຄົນລະລາຍກັບຂ້າງໜ້າ. ຂອງເປັນ IRC ຄືກັນ ຂອງ ຕ່າງແຕ່ IRC ເນາະ ໂຕນີ້ທາງໜ້າກັບທາງຫຼັງຈະໃຊ້ຕ່າງກັນເນາະ. ໂອ້ ມັນກໍຄວາມໜຶບກໍຊິແຕກຕ່າງກັນຢູ່ເດ້ເນາະ. ແມ່ນ ແຕກຕ່າງກັນ. ຈ້າ ພວກໄຟອັນນີ້ເດ ບໍ່ໄດ້ປ່ຽນຕິ? ບໍ່ ຈະເປັນໄຟເດີມໄປເລີຍ. ໄຟອັນນີ້ຈະເປັນໄຟເດີມໄປເລີຍເນາະ. ດຽວເປີດເບິ່ງກ້ອງບອກກັນເລີຍ. ນີ້ໄອເທັມພິເສດກ້ອງບອກ ເຈີ ອັນນີ້ແມ່ນຫຍັງເດ? ຝາປິດນ້ຳມັນ. ຝາປິດນ້ຳມັນເນາະ. ຂອງຄິຕາໂກະ ຈາກຍີ່ປຸ່ນເລີຍເນາະ ຍີ່ປຸ່ນໂດຍຕົງ. ສົນໃຈກໍສັ່ງໄດ້ເນາະ. ລາຄາປະມານເທົ່າໃດ? 700-800 ເນາະ. ລາຄາເບົາໆ ກັບເບີກໃໝ່ເນາະ ຈະເປັນງານເບີກໄປເລີຍ. ງານເບີກໃໝ່ບໍ່ ຄວາມໝາຍຄືປັ້ນໃໝ່ເບິດຄັນ ສຸດຊີວິດເລີຍ. ແມ່ນ. ດຽວລອງເອົາເບາະລົງກ່ອນຈ້ະ. ອັນນີ້ສ່ວນທໍ່ນີ້ເປັນຂອງຫຍັງເຈົ້າ? ຂອງກູມະຫາໄຊເນາະ. ກູມະຫາໄຊເນາະ. ສັ່ງຈາກຮ້ານ 46. 46 ອີກແລ້ວ ຊິບໍ່ໄດ້ຂໍສະປອນເຊີຈາກເຈົ້າຂອງຮ້ານເພິ່ນບໍ່? ເຂົ້າໄດ້ເດີ 46. ອັນນີ້ແມ່ນທໍ່ພາມົກບໍ່ເຈົ້າ? ພາເປີດ. ພາເປີດ. ທໍ່ພາເປີດເນາະ. ດຽວລອງສະຕາດໃຫ້ເບິ່ງ. ລອງເບິ່ງ. ເບິ່ງສຽງ. ເບິ່ງປະມານກາງໆ ນີ້ແຫຼະ. ຂຶ້ນອີກໄດ້ບໍ່? ໂອ້ ໂອເຄ. ສ່ວນເຄື່ອງນີ້ໄດ້ເຮັດຫຍັງມາບໍ່ເຈົ້າ? ເຄື່ອງຈະເປັນອັນນ່າ ຂອງ SKS ລູກ 55 ມິນ ມີແຄມເນາະ ແລ້ວກະສະປຣິງວາວ ແລ້ວກະເຮັດສະເຕັບຂີ່ຫຼິ້ນເນາະ. ໂອ້ ຄວາມໝາຍນີ້ບໍ່ໃຫ້ວ່າແລ້ວເນາະ. ທຳມະດາ ຂີ່ໄປຕະຫຼາດເນາະ. ລົດຊື້ແກງຂີ່ແຮງໄດ້ຈັ່ງໃດ ເຫັນວ່າ. ຄັນນີ້ແຕ່ງລວມເບິດປະມານເທົ່າໃດເຈົ້າ? ທັງຄັນ ລາວໆຢູ່ປະມານ 4-5 ໝື່ນເນາະ. 4-5 ໝື່ນ. ຟື້ນສະພາບໃໝ່. ແບບຄວາມໝາຍລີສະພາບໃໝ່ເລີຍເນາະ ຈາກລົດຮ້າງ. ມີພາບຕອນຍັງເປັນຊາກຢູ່ເນາະ. ໂອເຄ ດຽວຈະອິນເສີດຂຶ້ນໃຫ້ເນາະ. ຖ້າສົມມຸດຖ້າມີຄົນສົນໃຈຢາກໄດ້ອາໄຫຼ່ແບບລົດນີ້ທັງຄັນເນາະ ສາມາດຕິດຕໍ່ ອາໄຫຼ່ທັງໝົດໃນລົດເນາະ ກໍຈະສາມາດຕິດຕໍ່ທາງເຟສບຸກ ທາງລຸ່ມເນາະ. ເຈົ້າ ດຽວຈະຂຶ້ນໄວ້ໃຫ້ເນາະ. ແມ່ນ. ເຟສບຸກຂອງເຈົ້າຂອງຮ້ານເນາະ. ຊື່ລາວຊື່ຫຍັງກໍອ້າຍນຳ? ຊື່ສຸລິຍາເນາະ. ໂອ້ ເຈົ້າ. ສຸລິຍາ ສີວົງໄຊເນາະ. ຖ້າຜູ້ໃດມັກຄລິບນີ້ກະຝາກກົດໄລກົດຕິດຕາມໃຫ້ເນາະ ເພື່ອເປັນກຳລັງໃຈໃນການເຮັດຄລິບເນາະ. ອະນາຄົດຂ້າງໜ້າກໍອາດຈະມີລົດງາມໆແບບນີ້ໃຫ້ ຫ້ເບິ່ງຫຼາຍຂຶ້ນເນາະ ກໍພະຍາຍາມພາກັນຕິດຕາມ ກົດໄລກົດແຊກັນໃຫ້ແດ່ເນາະ. ມື້ນີ້ເຮົາກໍຕ້ອງຂໍລາໄປກ່ອນເນາະ ມື້ນີ້ເນາະ.